ຫຼືວ່າເດີນໃຫ້ມັນໄດ້ປະມານສີ່ໄມ້ເດີທຸກຄົນເດີເນາະ, ປະມານສີ່ໄມ້ເນາະ. ຖ້າວ່າພາດສີ່ໄມ້ຕິດນີ້ ເຮົາຈະຂາດທຶນເນາະ, ຖ້າວ່າເຮົາບໍ່ພາດເກີນສີ່ໄມ້ຕິດເນາະ ເຮົາຈະມີກຳໄລເດີທຸກຄົນເດີ. ແລະ ສຳລັບເທັກນິກບາດນີ້ເນາະ, ໜຶ່ງເນາະ ເຮົາຈະເບິ່ງຕາມເນັດວອລຸ່ມ, ສອງ ເຮົາຈະເບິ່ງຕາມແທ່ງທຽນ, ເຮົາຈະໄປຕາມແທ່ງທຽນສະຫຼັບເດີທຸກຄົນເດີ. ຖ້າວ່າແທ່ງທຽນລາຄານີ້ເປັນຂຽວ ເຮົາຈະກົດຂາຍ, ຖ້າວ່າມັນເປັນແດງ ເຮົາຈະກົດຊື້ເນາະ. ຊ່ວງຫຼັງມານີ້ ຊ່ວງນີ້ຄ່ອນຂ້າງທີ່ຈະສະຫຼັບໄດ້ໃຈຂະໜາດເນາະ, ເປັນແທ່ງທຽນສະຫຼັບໄດ້ໃຈຂະໜາດເນາະ, ເຫັນບໍ່? ສະຫຼັບຂຽວແດງ ຂຽວແດງເລີຍ ຫຼາຍແທ່ງທຽນເນາະ. ມາ ສຳລັບຮອບນີ້ທຸກຄົນເນາະ ໃນການເປີດມີດຕິງຂອງຂ້ອຍເນາະ ກະຕ້ອງຢ້ຳກ່ອນເນາະວ່າ ເປັນພຽງແຕ່ການເທຣດສົດໆໃຫ້ທຸກຄົນເບິ່ງເນາະ, ແຊເທັກນິກ ແບ່ງປັນຄວາມຮູ້ເນາະ. ສຳລັບໃຜທີ່ວ່າຢາກເທຣດຕາມ ກະໃຫ້ວິເຄາະໄປນຳກັນເດີທຸກຄົນເດີ, ຕາມໄດ້ສ່ວນໄດ້ເນາະ, ບໍລິຫານທຶນຂອງຕົນເອງ. ແຕ່ວ່າກຣາຟຂອງ TRX ນີ້ກະບໍ່ຄ່ອຍແນະນຳໃດ໋, ຖ້າວ່າໃຜທີ່ມັກຄວາມຕື່ນເຕັ້ນທຸກຄົນເນາະ, ບາງເທື່ອນີ້ ໂອ້ ຕື່ນເຕັ້ນແຮງ ຫົວໃຈວາຍນີ້ບໍ່ເອົາໄດ໋ເນາະ. ມາ ດຽວມາເບິ່ງນຳກັນ. ໂອເຄ ສຳລັບອໍເດີແລກເດີທຸກຄົນເດີ, ຂ້ອຍຈະໄປອໍເດີລະ 10 ຫຼຽນເນາະ, ອໍເດີລະ 10 ຫຼຽນ, ຖ້າວ່າເສຍແລ້ວຈະຄູນເປັນ 20, ເສຍແລ້ວຈະຄູນເປັນ 40 ເນາະ, ຈະຄູນເປັນ 80 ປະມານນີ້ແຫຼະເນາະ. ດຽວມາເບິ່ງນຳກັນ. ໂອ້ ເລີ່ມອອກຕາມສີແລ້ວໄມ້ໜຶ່ງເນາະ. ໂອເຄ ລົງມາແດງ. ມາ ຈະກົດປະມານ 5 ວິສຸດທ້າຍເດີ, 5 ວິສຸດທ້າຍເປັນສີໃດ ເຮົາຈະອອກເລີຍ. ໂອເຄ ໂອເຄ ຊື້ ຊື້ເລີຍເນາະ, ແທ່ງທຽນລໍຖ້າເປັນແດງ ເຮົາກົດຊື້ເລີຍ. ດຽວມາເບິ່ງນຳກັນເນາະ ວ່າມັນຈະສະຫຼັບຂຶ້ນໄປໄດ້ບໍ່ສຳລັບອໍເດີນີ້ເນາະ ຫຼືວ່າມັນຈະລົງມາເປັນແດງ ທຸກຄົນເນາະ. ມາ ດຽວມາເບິ່ງນຳກັນເນາະ TRX ອໍເດີແລກ. ຖ້າເປັນໄປໄດ້ທຸກຄົນເນາະ, ຖ້າເປັນໄປໄດ້ນີ້ ໃຫ້ມັນປິດເຕັມເນາະ. ໂອ້ຍ ຄືລົງມາຍາວແທ້ບາດນີ້. ເອົ້າ ທຸກຄົນເນາະ, ບໍ່ໃຫ້ມັນຈົ່ງໄສ້ເນາະ, ຖ້າເປັນໄປໄດ້ມັນຕ້ອງປິດເຕັມເນາະ, ມີໂອກາດເນາະ, ມີໂອກາດ. ຂຽວກ່ອນລູກ ຂຽວກ່ອນ. ໂອ້ໂຫ ປາດໂທ້ ໂອ້ ທຸກຄົນເນາະ, 3 ວິສຸດທ້າຍລົງມາແດງເນາະ. ໂອ້ໂຫ ປາ ເຮັດກັນຄັກແທ້ວະ. ດຽວມາເບິ່ງທຸກຄົນເນາະ, ເບິ່ງຂ້ອຍເທຣດເອົາເນາະ. ໂອ້ ຕື່ນເຕັ້ນຂະໜາດເວີຍ. ປັບເງິນເນາະ, ພາດແລ້ວກໍປັບເງິນເນາະ, ບໍ່ໄດ້ຕິ ຊິອອກຕາມສີແລ້ວບໍ່ໄດ້ເດ້ເນາະ. ຊ່ວງນີ້ມາ ດຽວມາເບິ່ງນຳກັນ ອໍເດີນີ້. ໂອເຄ ເປັນຂຽວຈັ່ງຊີ້ເຮົາຂາຍເລີຍ. ຈັດຂາຍລົງມາເລີຍເນາະ, ແທ່ງທຽນລໍຖ້າເປັນຂຽວຈັ່ງຊີ້. ມາ ດຽວມາເບິ່ງນຳກັນເນາະ ວ່າມັນຈະສະຫຼັບລົງມາແດງໄດ້ບໍ່ ຫຼືວ່າມັນຊິອອກຕາມສີແລ້ວເນາະ. ຂຽວສອງ ແດງສອງມາແລ້ວບາດນີ້ ບໍ່ໄດ້ຕິ ຈັ່ງຊີ້ເນາະ. ມາລຸ້ນເບິ່ງນຳກັນ ມາລຸ້ນເບິ່ງນຳກັນ ວ່າມັນຊິສະຫຼັບລົງມາແດງໃຫ້ເຮົາໄດ້ບໍ່. ເຊື່ອໝັ້ນ ເຊື່ອໝັ້ນ ອໍເດີນີ້ຕ້ອງສະຫຼັບລົງມາແດງໄດ້ເນາະ, ສະຫຼັບລົງມາແດງໄດ້. ມາ ດຽວເຮົາມາລຸ້ນເບິ່ງນຳກັນເນາະ ຕອນ 1 ວິສຸດທ້າຍເທົ່ານັ້ນ. ໂອເຄ ສວຍ ອໍເດີນີ້ແດງງາມໆ. ເອົ້າ ໂອ້ຍ ບໍ່ໄດ້ຕິ ຈັ່ງຊີ້ທຸກຄົນ. ປາດໂທ້ ໂທ້ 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 ໂອ້ໂຫ ຄິດວ່າຊິປິດແດງໃຫ້ລະ. ປາດໂທ້ ເຮັດກັນຄັກແທ້ວະ. ໂອ້ຍ ເຈັບໃຈ 1 ວິສຸດທ້າຍ. ໂອ້ໂຫ ທຸກຄົນເນາະ ມາ ໄປອີກໄມ້ ໄປອີກໄມ້. ໂອ້ໂຫ ອັນຕະລາຍແທ້ວະ. ໂອເຄທຸກຄົນ ຖ້າວ່າບໍ່ມີຫຍັງຜິດພາດ ຊື້ເລີຍ ອໍເດີນີ້. ມາ ເປັນແທ່ງທຽນແດງຈັ່ງຊີ້. ໂອເຄ ອໍເດີນີ້ຕ້ອງປິດຂຽວໄດ້ລະເນາະ. ຖ້າວ່າບໍ່ວິນໄມ້ນີ້ ເຮົາຕ້ອງໄດ້ພິຈາລະນາລະເດ້. ຖ້າວ່າມັນບໍ່ປິດຂຽວໃຫ້ເຮົານີ້ ເຮົາຕ້ອງໄດ້ປ່ຽນກາບລະເນາະ, ບໍ່ໄຫວເດ້ເນາະ. ມາ ອໍເດີນີ້ຈັ່ງໃດກໍຂຽວທຸກຄົນເນາະ. ປາດໂທ້ ເຮີ້ຍ ໂອ້ໂຫ ທຸກຄົນ ມາ ມັນຕ້ອງປິດຂຽວໄດ້ ອໍເດີນີ້ມັນຕ້ອງສະຫຼັບແລ້ວລະ. TRX ມັນສະຫຼັບມາຫຼາຍໄມ້ຂະໜາດນີ້ ມັນຊິຫັກໜ້າເຮົານີ້ບໍ່ໄດ້ເດ້. ຂຽວລູກ ເອົ້າ ໂອ້ຍ ເຊົາ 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 ທຸກຄົນເນາະ. ໂອ້ໂຫ 1 ວິສຸດທ້າຍ. ໂອ້ ຕາຍ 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 ແບບນີ້. ໂອ້ ເທຣດໄປກໍເສຍເງິນ. ໂອ້ໂຫ ເຊົາ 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 ທຸກຄົນເນາະ. ປາ ພາດໄປສາມໄມ້ເລີຍ ເຫັນບໍ່? ໂອ້ໂຫ ມັນເຮັດກັນຄັກແທ້ວະ. ທຸກຄົນເນາະ. ໂອ້ຍ TRX ບໍ່ໄຫວ ບໍ່ໄຫວ ບໍ່ໄຫວ. ໂອ້ໂຫ ຍອມໃຫ້ມັນເນາະ. ໂອ້ຍ ອໍເດີນີ້ຜ່ານກ່ອນເດີທຸກຄົນເນາະ, ບໍ່ອອກລະອໍເດີນີ້. ໂອ້ຍ ຕາຍ ຕາຍ ເຫັນບໍ່? ອໍເດີນີ້ກໍ 1 ວິ ອໍເດີນີ້ 1 ວິສຸດທ້າຍເນາະ. ໂອ້ໂຫ ບໍ່ໄຫວທຸກຄົນເນາະ. ປ່ຽນກາບ ໂອ້ໂຫ ປ່ຽນໄປເທຣດກາບຂອງບິດຄອຍຊະ. ຍອມ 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 ຍອມ. ໂອເຄ ທຸກຄົນເນາະ ຕື່ນເຕັ້ນແລ້ວ ບໍ່ໄຫວ ບໍ່ໄຫວ ຕື່ນເຕັ້ນບໍ່ພໍເນາະ ຂາດທຶນພ້ອມ. ມາ ແຕ່ວ່າບໍ່ເປັນຫຍັງເດີເນາະ ບໍ່ເປັນຫຍັງ ບໍ່ເປັນຫຍັງເດີ ເພາະວ່າຂ້ອຍເອງກໍຍັງມີກຳໄລຢູ່ເນາະ ມື້ນີ້ເນາະ ຍັງມີກຳໄລຢູ່ 100 ປາຍ. ໂອ້ໂຫ ເຮົາກໍພາດໄປສາມໄມ້ ປ້າ ໄມ້ທີສີ່ນີ້ບໍ່ກ້າອອກລະ TRX ບໍ່ໄຫວ ປ່ຽນກາບ ປ່ຽນກາບເນາະ. ມາ ດຽວມາເທຣດກາບຂອງບິດຄອຍເດີ. ໂອ້ຍ ມັນກໍເກີນໄປຕິດັອກເຕີ ໂອ້ໂຫ ສາມໄມ້ເລີຍ. ມາ ດຽວມາສັງເກດເບິ່ງກຣາຟຂອງບິດຄອຍທຸກຄົນເນາະ. ບິດຄອຍນີ້ຖືວ່າເປັນແນວໂນ້ມຂາລົງລົງມາເນາະ ແລ້ວກໍໂຊນນີ້ຂຶ້ນໄປ ຂຽວ ຂຽວປຶບລົງມາເນາະ. ແທ່ງທຽນມັນບໍ່ສະໝ່ຳສະເໝີເນາະ ມັນຈະບໍ່ເປັນເທຣນງາມເນາະ. ຫຼັກໆແລ້ວເຮົາເບິ່ງຕາມອິນດິເຄເຕີຕົວນີ້ເນາະ ສອງເສັ້ນຕົວນີ້ເລີຍ ອິນດິເຄເຕີຕົວນີ້ເປັນແນວໂນ້ມຂາລົງເນາະ. ອໍເດີນີ້ກໍລົງມາແດງ ລົງມາຍັງບໍ່ຈຳເນາະ ຍັງບໍ່ຈຳໂຊນຂອງມັນເນາະ. ໂອເຄ ມາ ອໍເດີນີ້ຖືວ່າຄູນໄປໄມ້ທີສີ່ເນາະ ບໍ່ວິນອີກໄມ້ນີ້ ເຮົາຍັງມີໂອກາດໄມ້ໜຶ່ງເນາະ ອີກສອງໄມ້ ຖ້າວ່າບໍ່ວິນສອງໄມ້ນີ້ ພັກທຸກຄົນເນາະ. ໂອເຄທຸກຄົນ ອໍເດີນີ້ເດີ ໂອເຄ ຈັດຊື້ເລີຍ ອໍເດີນີ້ຈັດຊື້ເລີຍ ມາ ຈັດຊື້ຂຶ້ນໄປເລີຍ ອໍເດີນີ້. ລົງມາຕ່ຳຈັ່ງຊີ້ນີ້ມີໂອກາດເນາະ ເຫັນບໍ່ ຈຸດເກົ່າມັນນີ້ເລີຍ. ຂໍພຽງແຕ່ວ່າຈຸດນີ້ມັນແຂງແຮງເນາະ ມີໂອກາດຜັກດັນຂຶ້ນໄປໄດ້ເນາະ ເພາະວ່າເນັດວອລຸມກໍຊີ້ລົງມາ. ດຽວມາເບິ່ງນຳກັນ ອໍເດີນີ້ມັນລົງມາແດງຫຼາຍໄມ້ແລ້ວເດ້ເນາະ ເຮົານັບເບິ່ງກະເນາະ. ໂອ້ຍ ບໍ່ວ່າຊິລົງມາແດງຕໍ່ອີກ ໂອ້ ບໍ່ຂຶ້ນ ປຶບ ທຸກຄົນເນາະ ລຽບຮ້ອຍ. ໂອ້ ບໍ່ໝານລະຕິ ເນັດວອລຸມກໍໃຊ້ບໍ່ໄດ້ຜົນ. ໂອ້ ເປັນແນວໂນ້ມຂາລົງເນາະ. ໂອເຄ ມາ ຍັງມີໂອກາດອີກໄມ້ໜຶ່ງ ໄມ້ສຸດທ້າຍເນາະ. ໂອ້ໂຫ ບໍ່ໄດ້ ບໍ່ໄດ້ ບໍ່ໄດ້ຮອບນີ້. ໂອ້ ຂາລົງງາມແທ້ວະ. ໂອເຄ ຖ້າงั้ນທຸກຄົນເນາະ ອໍເດີນີ້ບໍ່ມີຫຍັງຜິດພາດ ຕາມຊື້ອີກໄມ້ໜຶ່ງ ມາ ຊື້ອີກ ຊື້ອີກ ມັນຕ້ອງຂຽວໄດ້ແລ້ວນະ ລົງມາແດງຍາວຈັ່ງຊີ້ ບາ ທຸກຄົນເນາະ ຖ້າວ່າບໍ່ວິນໄມ້ນີ້ນີ້ ຈຳເປັນແລ້ວເຮົາ ເຮີ້ຍ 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 ຢ່າຟ້າວລົງມາລູກ ຢ່າຟ້າວລົງມາ. ໂອ້ ບໍ່ວ່າ ທຸກຄົນເນາະ ບໍ່ວ່າລົງມາແດງ ໂອ້ ບໍ່ໄດ້ຕິ. ໂອ້ໂຫ ປ້າ ທຸກຄົນເນາະ ລົງມາງາມອີ່ຫຼີເນາະ. ໂອ້ໂຫ ລຽບຮ້ອຍ. ໂອ້ ບໍ່ໝານຕິຈັ່ງຊີ້ເນາະ ຂາດທຶນໄປ 100 ປ້າ ບໍ່ວິນຈັກໄມ້ທຸກຄົນເນາະ. ໂອ້ໂຫ ມາ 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 ຂໍອີກກ່ອນ ດຽວຂໍນອກແຜນກ່ອນຈັກບາດ ຂໍນອກແຜນກ່ອນຈັກບາດ. ໂອເຄ ປັບເງິນມາ ອໍເດີນີ້ ໂອເຄ 300 ມາ ອໍເດີນີ້ເຊື່ອໝັ້ນ ຊື້ ມາ ທຸກຄົນເນາະ ເບິ່ງເອົາເດີ ເປັນກໍລະນີສຶກສາ ມາ ຈັດຊື້ຂຶ້ນໄປແລ້ວ ມາເບິ່ງນຳກັນ ອໍເດີນີ້ວ່າມັນຈະຂຶ້ນຂຽວບໍ່. ເຊື່ອໝັ້ນວ່າຈັ່ງໃດມັນກໍຕ້ອງມີຂຽວນະ ແດງມາຫຼາຍໄມ້ຈັ່ງຊີ້ແຫຼະເນາະ ປະໂອກາດບໍ່ໄດ້ທຸກຄົນເນາະ ປະໂອກາດບໍ່ໄດ້ ເຮົາຕ້ອງເຂົ້າອໍເດີແລ້ວລະເນາະ ເພາະວ່າມັນແດງມາລໍຕາລໍໃຈເຫຼືອເກີນຫັ້ນນະ ມັນແດງມາແບບຮອດ 10 ໄມ້ຕິດແລ້ວບໍ. ດຽວເຮົານັບເບິ່ງແທ່ງທຽນແດງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂອ້ໂຫ ໄມ້ນີ້ 300 ໂອ້ ວິນທຸກຄົນເນາະ. ໂອ້ໂຫ ມາເບິ່ງເລີຍ ມາເບິ່ງປະຫວັດ 10 20 40 80 150 310 ເອົ້າ ໄດ້ຕົ້ນທຶນກັບຄືນມາທຸກຄົນເນາະ ຂາດທຶນໄປໜ້ອຍໜຶ່ງເນາະ ເພາະວ່າກຳໄລ 190 ປາຍເນາະ. ໂອ້ໂຫ ນີ້ແຫຼະທຸກຄົນເນາະ ຈົນຮອດໄມ້ທີໜຶ່ງ ໄມ້ທີຫົກ ປ້າ ໂຕຄູນເງິນໄມ້ທີຫົກຈັ່ງຊິວິນ. ໂອ້ ທຸກຄົນເນາະ ມາ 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 ເອົາກຳໄລໃຫ້ມັນຮອດປະມານ 250 ເດີທຸກຄົນເດີ 250 ເນາະ. ໄປ ຍັງເຫຼືອອີກໜ້ອຍໜຶ່ງ ບໍ່ເກີນຄວາມສາມາດເນາະ ບໍ່ເກີນຄວາມສາມາດ ແຕ່ວ່າບໍ່ຢາກແນະນຳໃຫ້ທຸກຄົນເຮັດຕາມເນາະ ທຸກຄົນເນາະ ເບິ່ງເອົາເປັນກໍລະນີສຶກສາເນາະ ເພາະວ່າມັນ ໂອ້ ຄ່ອນຂ້າງທີ່ຈະສ່ຽງຫຼາຍເດ້ເນາະ ຖ້າວ່າເທຣດແບບຂ້ອຍນີ້ສ່ຽງຫຼາຍ ຖ້າເຮົາບໍ່ມີງົບນີ້ໄດ໋. ແຕ່ຫຼັກໆເດີທຸກຄົນເດີ ມີງົບຫຼາຍກະຢ່າຄິດວ່າເຮົາຊິໄປໄມ້ລະ 100 200 300 ເລີຍເນາະ. ເຖິງແມ່ນວ່າງົບຂອງຂ້ອຍເປັນພັນເນາະ ຂ້ອຍກະຈະເດີນໄມ້ລະ 10 ຫຼຽນ 20 ຫຼຽນເທົ່ານັ້ນເດີເນາະ ໄມ້ລະ 10 ຫຼຽນ 20 ຫຼຽນເນາະ. ໂອເຄ ເພື່ອເປັນການທີ່ວ່າເວລາມັນບໍ່ເຫິງເກີນໄປເນາະ ມາ ດຽວຂ້ອຍຈະໄປໄມ້ລະ 20 ເລີຍເນາະ ໄປ ໄມ້ລະ 20 ເນາະ ພາດລະຄູນໄປ 40 ພາດລະຄູນໄປ 80 ເນາະທຸກຄົນເນາະ. ບໍ່ຍອມເນາະ ເຮົາຕ້ອງໄດ້ກຳໄລຕາມເປົ້າເນາະ ຮອບນີ້ເນາະ. ໂອເຄ ອອເດີນີ້ຈັດຊື້ໄປອີກບາດໜຶ່ງເນາະ. ອອເດີນີ້ຍັງສ່ຽງຢູ່ເດີທຸກຄົນເນາະ ຍັງສ່ຽງເນາະ ທີ່ວ່າຊື້ຂຶ້ນໄປ ເພາະວ່າມັນຍັງລົງມາບໍ່ຮອດຖານແນວຮັບຕົວເກົ່າເນາະ. ແຕ່ສາເຫດທີ່ວ່າຊື້ຂຶ້ນໄປເນາະ ໃນອອເດີນີ້ເດີ ມັນເປັນສອງຂຽວມາ ແລ້ວກໍລົງມາສອງແດງຈັ່ງຊີ້ ມີໂອກາດເນາະ ໃຊ້ຄຳວ່າມີໂອກາດຂຶ້ນໄປອີກຂຽວໄດ້ເນາະ ແຕ່ວ່າຈຸດນີ້ມັນຍັງບໍ່ຊັດເຈນເນາະ. ດຽວມາເບິ່ງນຳກັນ ດຽວມາເບິ່ງນຳກັນວ່າມັນຈະຂຶ້ນໄດ້ບໍ່. ຖ້າວ່າບໍ່ຂຶ້ນບໍ່ເປັນຫຍັງເນາະ ສຳລັບອອເດີນີ້ເນາະ ເພາະວ່າຈຸດນີ້ນີ້ກະເປັນແນວໂນ້ມຂາລົງຢູ່. ໂອ້ ສະແດງວ່າແນວໂນ້ມຂາລົງອີ່ຫຼີ. ໂອເຄ ມາ ປັບເງິນບາດນີ້. ປັບເງິນເນາະ ສະແດງວ່າມັນຍັງລົງມາຕໍ່ໄດ້ເນາະທຸກຄົນເນາະ ຈົນກວ່າມັນລົງມາຈຳເດີເນາະ ລົງມາຈຳແທ່ງທຽນນີ້. ໂອ້ ຂຶ້ນໄປເປັນຂຽວ. ຖ້າວ່າມັນເປັນຂຽວ ປັບເງິນເປັນ 40 ເລີຍ. ອອເດີນີ້ທຸກຄົນເນາະ ຖ້າວ່າບໍ່ມີຫຍັງຜິດພາດ ບໍ່ມີຫຍັງປ່ຽນແປງ ມີໂອກາດເປັນໄປໄດ້ເນາະ ອອເດີນີ້ມີໂອກາດເປັນໄປໄດ້. ໂອເຄ ຕາມຂາຍເລີຍ ອອເດີນີ້ ມາ ຄ່ອນຂ້າງທີ່ຈະໝັ້ນໃຈຢູ່ ຖ້າວ່າບໍ່ມີຫຍັງຜິດພາດ ອອເດີນີ້ວ່າມັນຈະລົງມາແດງຕໍ່ໄດ້ທຸກຄົນເນາະ. ແນວໂນ້ມຂາລົງຈັ່ງຊີ້ເດີເນາະ ແນວໂນ້ມຂາລົງຈັ່ງຊີ້ ມີໂອກາດລົງມາຕໍ່ແດງໄດ້ ຂຶ້ນໄປຂຽວສູງຈັ່ງຊີ້ໄດ້ເນາະ. ເບິ່ງທີ່ຜ່ານມາຍ້ອນຫຼັງ ເຫັນບໍ່ ລົງມາແດງໆເນາະ ຂຶ້ນຂຽວປຶບ ລົງມາແດງຕໍ່ ຂຽວປຶບ ລົງມາແດງຕໍ່. ມາ ອອເດີນີ້ ລົງມາຕິລູກ. ໂອ້ ກຣາຟຂີ້ຮ້າຍແທ້ ຄືນິ່ງແທ້. ລົງມາ ລົງມາ ບໍ່ວ່າຊິສະເໝີຊ້ຳ. ໂອ້ຍ ສະເໝີໄດ້ຈັ່ງໃດວະ ອອເດີນີ້ ທຸກຄົນເນາະ. ປ້າ ປົກກະຕິມັນຕ້ອງລົງມາແດງເນາະ ອອເດີນີ້ນີ້ຄ່ອນຂ້າງເຊື່ອໝັ້ນ ແຕ່ວ່າກຣາຟມັນຄ່ອນຂ້າງທີ່ຈະນິ່ງເລີຍເນາະ. ປ້າໂທ້ ໂທ້ ໂທ້ ໂທ້. ຖ້າວ່າເຮົາເຈີກຣາຟທີ່ມັນບໍ່ງາມແທ້ໆ ກະບໍ່ຢາກຝືນເນາະ ບໍ່ຢາກໃຫ້ຝືນເຂົ້າອອເດີເນາະ ອັນຕະລາຍເນາະ. ມາ ຂໍຈັດຂາຍອີກໄມ້ໜຶ່ງເດີ ເຖິງແມ່ນວ່າມັນຈະນິ່ງຈັ່ງຊີ້ເນາະ. ມາ ເອົ້າ ອຸ້ຍ ໂອ້ ມີການປ່ຽນແປງ. ໝັ້ນໃຈ ໝັ້ນໃຈ ມາ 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 ເຮົາຕ້ອງໝັ້ນໃຈແລ້ວລະ ກົດເຂົ້າອອເດີໄປ. ອອເດີນີ້ຖ້າວ່າມັນຂຶ້ນຂຽວນີ້ກໍໝັ້ນໃຈເນາະ ເພາະວ່າຫຍັງ? ຖ້າວ່າມັນຂຶ້ນມາ ໂອ້ ເປັນລັກສະນະແບບນີ້ ຈັ່ງໃດມັນກໍຕ້ອງລົງມາຕໍ່ເນາະ ຈັ່ງໃດມັນກໍຕ້ອງລົງມາຕໍ່. ມາ ສາມຂຽວ ສາມຂຽວພັກໂຕ. ໂອເຄ ຕາມທີ່ເບິ່ງຍ້ອນຫຼັງທຸກຄົນເນາະ ເຫັນບໍ່ ແທ່ງທຽນປຶບເນາະ ຂຶ້ນມາສູງແລ້ວກໍນິ່ງຈັ່ງຊີ້ປຶບ ໂຕນີ້ຂຶ້ນມາສູງປຶບ ມັນກໍລົງມາ ເຫັນບໍ່ ຄືກັນເລີຍເນາະ ປຶບ ປຶບ ລົງມາ. ໂອເຄ ໄປຕໍ່ ໄປຕໍ່. ໂອເຄ ກຳໄລ 200 ມາ ຍັງເຫຼືອອີກ 44 ຫຼຽນເນາະ 44 ຫຼຽນ. ໂອເຄ 20 ຫຼຽນ ມາ ອີກສອງສາມໄມ້ເນາະ ອີກສອງສາມໄມ້. ທີ່ຈິງແລ້ວບໍ່ຈຳເປັນຕ້ອງອອກທຸກໄມ້ທຸກຄົນເນາະ. ໂອ້ ອອເດີນີ້ ຖ້າວ່າເປັນຄືທີ່ຜ່ານມາເນາະ. ໂອເຄ ຂາຍອີກໄມ້ເດີ. ອອເດີນີ້ນີ້ ຕາມທີ່ເບິ່ງແທ່ງທຽນເນາະ ແລ້ວກໍເບິ່ງລັກສະນະທີ່ວ່າເນັດວອລຸ່ມເນາະ ສີຂຶ້ນສູງຈັ່ງຊີ້ ໂອ້ ມັນຈົ່ງໃສ່ໄວ້ໜ້ອຍໜຶ່ງ. ມາເບິ່ງນຳກັນວ່າມັນຊິສະຫຼັບລົງມາໄດ້ບໍ່ເນາະ ມັນຊິສະຫຼັບລົງມາໄດ້ບໍ່ ເພາະວ່າຕາມທີ່ເບິ່ງນີ້ມັນກໍຍັງເປັນແນວໂນ້ມຂາລົງລົງມາຕໍ່ໄດ້ຢູ່ເດ້ເນາະ. ລົງມາລູກ ຍາວໆ ອອເດີນີ້ຍາວໆ ມາ. ມາລຸ້ນມານຳກັນທຸກຄົນວ່າມັນຈະນິ່ງຈົນວິນາທີສຸດທ້າຍບໍ່. ຖ້າວ່າຄື TRX ນີ້ກໍຍອມເດ້ເນາະ ຄື TRX ນີ້ເນາະ ບໍ່ໄຫວເດ້ TRX ເນາະ. ໂອເຄ ວິນໄປທຸກຄົນເນາະ ວິນໄປ ວິນໄປເນາະ. ໂອເຄ ອອເດີນີ້ກໍວິນເນາະ. ໂອເຄ ມາ ເອົາເງິນໄປຕໍ່. ໂອເຄ 20 ຫຼຽນຄືເກົ່າເນາະ ຈົນກວ່າຈະໄດ້ຕາມເປົ້າແລ້ວກໍພັກເນາະ ບໍ່ໄຫວ. ໂອເຄ ຍັງອີກປະມານ 25 ຫຼຽນເນາະ ອີກ 25 ຫຼຽນ. ອອເດີນີ້ທັນບໍ່? ໂອ້ ບໍ່ທັນທຸກຄົນເນາະ ເອົາເປັນອອເດີຕໍ່ໄປຊະ. ມາ ຈະໄປປະມານ 29 ເນາະ 29.32 ເນາະ ເອົາປາຍມັນໄປເດີ. ມາ ກົດຊື້ ກົດຊື້ແລ້ວ ກົດຊື້ແລ້ວ ຊື້ແລ້ວວະ ເຂົ້າອອເດີໄປແລ້ວວະ ອອເດີນີ້. ກໍຕ້ອງເຊຍແລ້ວເນາະ ກົດເຂົ້າໄປແລ້ວກໍຕ້ອງເຊຍໃຫ້ມັນຂຶ້ນຂຽວລະ. ມາ ດຽວເຮົາມາລຸ້ນມານຳກັນເດີ. ໂອ້ ຕ້ອງປິດຂຽວງາມແຫຼະ ຖ້າວ່າກົດຊື້ນີ້ເນາະ ວິນງາມໆເລີຍຫັ້ນເນາະ. ເອົ້າ ໂອ້ ບໍ່ແມ່ນລະ. ໂອ້ຍ ລົງມາແດງ ໂອ້ ມັນຄືລົງມາແດງຍາວແທ້ວະ. ໂອ້ຍເນາະ ເອົາຈັ່ງໃດລະບາດນີ້. ມາ ອອເດີນີ້ ດຽວຈະເຂົ້າໄປ ຖືວ່າເປັນອໍເດີສຸດທ້າຍເດ້ ຄັນວ່າເຮົາວິນໄດ້ເນາະ. ແມ່ນ ດຽວມາເບິ່ງນຳກັນທຸກຄົນເນາະ. ໂອເຄ ອໍເດີນີ້ທຸກຄົນ ມາ ຖ້າວ່າບໍ່ມີຫຍັງຜິດພາດເດີ ຕາມຂາຍເລີຍ ອໍເດີນີ້ຕາມຂາຍເລີຍ. ເນັດວອລຸ່ມຊີ້ຂຶ້ນຊັດເຈນເນາະ ແຖມສາມເນາະ ສາມແທ່ງທຽນແດງ ຂຶ້ນຂຽວຍາວໆຈັ່ງຊີ້ ມັນຕ້ອງພັກໂຕລົງມາໄດ້ເນາະ. ຄັນວ່າມັນຊິບໍ່ນິ່ງຄືແທ່ງທຽນໂຕນີ້ນີ້ ນິ່ງສະເໝີນີ້ບໍ່ເອົາເດ້ເນາະ. ມາ ອໍເດີນີ້ ມາເບິ່ງນຳກັນເນາະວ່າມັນຊິລົງມາຕໍ່ໄດ້ບໍ່ ສະຫຼັບລົງມາ ອາຈານຊ່ວຍອະທິບາຍອັນນັ້ນ ອັນນີ້ແດ່. ຮະ? ບ່ອນຂາຍ ຂາຍຫວາ? ອ້າວ ມັນຄືຂຶ້ນຂຽວຍາວແທ້ລະບາດນີ້. ໂອ້ ບໍ່ແມ່ນລະຕິນີ້ ລົງມາລູກ ໂອເຄ ນະ ເຫັນລະບໍ່? ນີ້ທຸກຄົນເນາະ ບໍ່ຜິດພາດການວິເຄາະຂອງເຮົາ. ຖ້າວ່າເບິ່ງແລ້ວເນາະ ລັກສະນະມັນເປັນແບບນີ້ ເຮົາກໍໝັ້ນໃຈເນາະ ໝັ້ນໃຈໄດ້ເລີຍນະ. ກຳໄລຮອດເປົ້າແລ້ວເນາະ ຈາກທີ່ວ່າເກືອບຂາດທຶນເນາະ ກັບມາມີກຳໄລຈົນໄດ້ເນາະ. ຮອບນີ້ກໍບວກມາປະມານ 50 60 ເນາະ ເພາະວ່າກຳໄລກ່ອນໜ້າຫັ້ນ 190 ເນາະ 190 ປາຍໜ້ອຍໜຶ່ງ ຕອນນີ້ກໍ 250 ເນາະ. ໂອເຄທຸກຄົນ ສຳລັບຮອບນີ້ບອກເລີຍເນາະ ຈາກທີ່ພາດຊ່ວງແລກຫ້າໄມ້ເນາະ ດຽວເຮົາມາເບິ່ງປະຫວັດ ເຮົາພາດຫ້າໄມ້ເນາະ ເຫັນບໍ່? ພາດຫ້າໄມ້ເລີຍເນາະ ແຕ່ວ່າກັບມາໄດ້ເນາະ. ເກືອບຫຼັບແຕ່ກັບມາໄດ້ຂອງແທ້ເນາະ. ມີກຳໄລຊ່ວງທ້າຍ. ໂອເຄທຸກຄົນເນາະ ສຳລັບຮອບນີ້ຈັ່ງໃດ ໂອ້ ຖືວ່າດຸເດືອດເນາະ ດຸເດືອດ. ກາຟ TRX ນີ້ ໂອ້ ໂຄດເດືອດເນາະ ບໍ່ໄຫວ ດີດຕະພຶດຕະພືທຸກຄົນເນາະ. ໂອ້ໂຫ ເທຣດແບບນັ້ນນີ້ ຊິໃຊ້ຫຼັກການວິເຄາະອີ່ຫຍັງກໍຍອມຄືກັນເນາະ ຍອມຄືກັນເນາະ. ບິດຄອຍນີ້ ຍັງໄຄແນ່ ມັນຍັງບອກເຖິງແນວໂນ້ມເນາະ ເປັນຂາລົງ ເຮົາກໍຕາມຂາຍ ເຫັນບໍ່? ສ່ວນຫຼາຍແມ່ນຕາມຂາຍເນາະ ຂາຍ ຂາຍ. ໂອເຄ ດຽວເຮົາມາເບິ່ງ ປະມານນີ້ທຸກຄົນເນາະ. ສຳລັບຮອບນີ້ເນາະ ກໍຖືວ່າຂ້ອຍເອງກໍພໍມີກຳໄລມາໜ້ອຍໜຶ່ງເນາະ. ຖ້າປຽບທຽບໃສ່ຕົ້ນທຶນແລ້ວ ມັນບໍ່ໄດ້ຫຼາຍໃດເນາະ. ຂ້ອຍມີງົບເປັນພັນເນາະ ແຕ່ວ່າຂ້ອຍເກັບເອົາຮອບລະ 50 60 ຫຼຽນເທົ່ານັ້ນເນາະ. ຄືຫຼາຍໆຄົນທີ່ວ່າມີງົບ 100 ໜຶ່ງ 200 ກໍໃຫ້ແບ່ງເກັບຮອບລະໜ້ອຍທຸກຄົນເນາະ ຫຼືວ່າ 400 500 ກໍເກັບເອົາຮອບລະໜ້ອຍເອົາເນາະ. ຄ່ອຍໆແບ່ງເກັບ ເປັນການຫຼຸດຜ່ອນຄວາມສ່ຽງເນາະ ເປັນການຫຼຸດຜ່ອນຄວາມສ່ຽງ. ຖ້າວ່າເຮົາຢາກໄດ້ຫຼາຍເກີນໄປ ໄວເກີນໄປ ມັນອັນຕະລາຍທຸກຄົນເນາະ. ໂອເຄທຸກຄົນ ສຳລັບຮອບນີ້ກໍຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມເດີ. ໃຜທີ່ວ່າເປັນມືໃໝ່ກໍແນະນຳໃຫ້ ຂອບໃຈ ຂອບໃຈອາຈານ ມາສຶກສາ ສຶກສາໃຫ້ມັນຫຼາຍໆເນາະ ຝຶກຝົນຝຶກເທຣດເນາະ. ເຮົາໝັ້ນໃຈ ເຮົາມີເທັກນິກທີ່ດີ ເຮົາຈຶ່ງຄ່ອຍເອົາເງິນຈິງເຂົ້າໄປລົງທຶນເນາະທຸກຄົນເນາະ. ໂອເຄ ເອົາ ບາຍບາຍເດີ. ຂອບໃຈອາຈານ ບາຍບາຍ.